ສະບາຍດີທຸກຄົນ, ໃນຄລິບວິດີໂອນີ້ເຮົາຈະມາຍິງແອັດເນາະ, ມາສອນການຍິງແອັດ ໂດຍທີ່ວ່າວິທີນີ້ເປັນການຍິງແບບໜ້າເພຈເລີຍເນາະ. ຫຼັງຈາກທີ່ເຮົາເຂົ້າໄປທີ່ໜ້າເຟສບຸກເນາະ ຂອງເຮົາແລ້ວ ແບບນີ້ ເຮົາເຂົ້າໄປທີ່ເພຈໂຕນີ້ເນາະ, ເຂົ້າໄປທີ່ນີ້ ມັນກໍຈະເປັນເພຈໂຕທີ່ວ່າເຮົາຕ້ອງການຈະຍິງ. ສົມມຸດວ່າເຮົາເລືອກທີ່ຈະຍິງໂພສໃດໂພສໜຶ່ງເນາະ ຫຼືວ່າໂພສໂຕນີ້ ແລ້ວແຕ່ເນາະ ວ່າເຮົາຈະຍິງແບບໃດເນາະ. ທີ່ຈິງແລ້ວທີນີ້ສົມມຸດວ່າເຮົາຈະຍິງໄປທີ່ໂພສນີ້ ເຮົາກົດທີ່ໂປຣໂມດໄດ້ເລີຍເນາະ, ກົດທີ່ໂປຣໂມດນີ້. ຫຼັງຈາກທີ່ເຮົາກົດໂປຣໂມດໂພສແລ້ວ ມັນຈະເດັ້ງເຂົ້າມາໜ້າຕ່າງນີ້ເນາະ, ໃຫ້ທຸກຄົນເລືອກເນາະ. ທີນີ້ຖ້າວ່າຜູ້ໃດມີບັນຊີໂຄສະນາ ມັນຈະຂຶ້ນໂຊຢູ່ນີ້, ແຕ່ຖ້າວ່າຜູ້ໃດຍັງບໍ່ເຄີຍສ້າງບັນຊີໂຄສະນາຈັກເທື່ອ ມັນຈະບໍ່ຂຶ້ນໂຕນີ້ເນາະ. ເຮົາສາມາດເລືອກໄດ້ເລີຍວ່າເຮົາຈະຍິງໄປບັນຊີໃດ. ຄືໂຕນີ້ ເຮົາມີສອງບັນຊີ, ອັນນີ້ຄືບັນຊີຫຼັກ ຫຼືວ່າເອີ້ນບັນຊີສ່ວນຕົວ, ໂຕລຸ່ມເປັນບັນຊີໂຄສະນາເນາະ. ແຕ່ຖ້າວ່າຜູ້ໃດບໍ່ມີບັນຊີໂຄສະນາ ບໍ່ເປັນຫຍັງ, ໄປໂຕຕໍ່ໄປເລີຍ. ຕໍ່ໄປເຮົາມາເບິ່ງກ່ຽວກັບວັດຖຸປະສົງເນາະ ວ່າເຮົາຈະຍິງແບບໃດ, ເຮົາຈະຍິງແບບອັດຕະໂນມັດບໍ່, ເຮົາຈະຍິງແບບຂໍ້ຄວາມບໍ່, ແລ້ວແຕ່ເນາະ. ຖ້າວ່າຜູ້ຈະຍິງແບບຂໍ້ຄວາມ ແບບຂາຍເຄື່ອງ ແບບໃຫ້ລູກຄ້າທັກມາເລີຍ, ເຮົາກໍຄລິກໂຕນີ້ ແລ້ວກໍເລືອກລົງມາວ່າຈະຖືກການໂທບໍ່, ການຈະເຂົ້າເວັບໄຊບໍ່, ການເຂົ້າຮ່ວມກົດໄລກົດແຊບໍ່, ຫຼືວ່າຈະຍິງແບບຂໍ້ຄວາມໃຫ້ລູກຄ້າເຂົາທັກມາ. ຖ້າເຮົາຈະຍິງແບບຂໍ້ຄວາມ ເຮົາກົດໂຕນີ້ເລີຍ ກໍບັນທຶກໄດ້ເລີຍ. ມັນກໍຈະເປັນການທີ່ເພີ່ມຈຳນວນຂໍ້ຄວາມເນາະ. ຫຼັງຈາກນັ້ນ ໂຕນີ້ມັນຈະເປັນແພລດຟອມໃໝ່ທີ່ວ່າເຂົາເຈົ້າໃຫ້ຄລິກໄປ ແລ້ວເຮົາຢາກຈະເລືອກກຸ່ມເປົ້າໝາຍໃນຮູບລັກສະນະແບບໃດເນາະ, ກິດຈະກຳໃນການກົດໄລເພຈບໍ່, ພວກນີ້ບໍ່, ຖືກໃຈເພຈບໍ່, ເຮົາຢາກຈະຄລິກໂຕນີ້ກໍຄລິກ. ແຕ່ຖ້າຫາກວ່າເຮົາບໍ່ຄລິກໂຕນີ້ນະເນາະ, ເຮົາຢາກຈະໄປຂັ້ນຕອນຕໍ່ໄປເລີຍກໍໄດ້, ບໍ່ມີບັນຫາຫຍັງເນາະ. ຂັ້ນຕອນຕໍ່ໄປ ເຮົາຢາກຈະເຊື່ອມກັບ WhatsApp. ທີນີ້ມັນຈະຊິງໂຄສະນາແບບນີ້ເນາະ, ກໍຄືສາມາດເຊື່ອມ WhatsApp ໄດ້ເລີຍເນາະ, ແລ້ວກໍເຊື່ອມກັບ Messenger. ຖ້າຫາກວ່າຜູ້ໃດຍັງບໍ່ທັນມີ WhatsApp ເນາະ, ມັນຈະເດັ້ງເຂົ້າມາໜ້າຕ່າງນີ້, ໃຫ້ກົດລິ້ນຊອຍນີ້ ແລ້ວໃສ່ເບີຕົວເອງໄວ້ເນາະ. ຫຼັງຈາກທີ່ມັນເຂົ້າໃສ່ເບີແລ້ວ ມັນຈະສົ່ງລະຫັດຜ່ານມາທີ່ເບີໂຕນີ້ ໃຫ້ກອກຂໍ້ຄວາມໃສ່ ແລ້ວກົດໂຕນີ້ເນາະ. ສຳລັບຜູ້ໃດທີ່ວ່າຈະຍິງແບບຂໍ້ຄວາມ ແລ້ວໃຫ້ລູກຄ້າທັກມາທາງຂໍ້ຄວາມ WhatsApp ເນາະ, ຫຼືຖ້າຫາກວ່າຜູ້ໃດບໍ່ເຊື່ອມ WhatsApp ໃຫ້ເປັນ Messenger ເລີຍກໍໄດ້ເນາະ. ເອົາຕິກໂຕນີ້ແລ້ວກໍເລື່ອນໄປ. ໂຕຕໍ່ມາ ບັດນີ້ເຮົາມາສ້າງຄຳຖາມທັກທາຍ ແລະ ຄຳຖາມຕ້ອນຮັບເນາະ, ກໍຄືເຮົາຄລິກໂຕນີ້ເລີຍ. ເຮົາຄລິກໂຕນີ້ເລີຍ ແລ້ວກໍອັນນີ້ເປັນພາສາໄທ, ດຽວເຮົາປ່ຽນເປັນພາສາລາວກໍໄດ້ເນາະ. ເຮົາຕ້ອງສ້າງເອງເນາະ ບັນຊີໂຕນີ້ເນາະ, ຄຳຖາມ ຂໍ້ຄວາມໂຕນີ້ເນາະ, ເຮົາສ້າງເອງເລີຍຂໍ້ຄວາມໂຕນີ້ເນາະ. ສົມມຸດວ່າຄູຈອຍຈະເຮັດແບບນີ້ເນາະ, ອັນນີ້ເປັນຄຳຖາມທັກທາຍສະບາຍດີເນາະ ຫຼືວ່າທັກທາຍເວລາທີ່ເຂົາເຈົ້າເຂົ້າມາເນາະ. ຫຼັງຈາກນັ້ນມັນຈະມີຄຳຖາມແບບຕອບກັບອັດຕະໂນມັດ, ອັນນີ້ໝາຍຄວາມວ່າລູກຄ້າຢາກຈະຄລິກເນາະ. ຖ້າຫາກວ່າເຂົາເຈົ້າຄລິກແບບນີ້ແລ້ວ ມັນເດັ້ງເຂົ້າມາຄຳຕອບອັດຕະໂນມັດເລີຍ, ເຮົາກຳນົດໄດ້ເລີຍ. ໂຕນີ້ເຮົາຂຽນໃສ່, ໂຕນີ້ເຮົາຕິກໃສ່ ແລ້ວກໍຂຽນໃສ່ເນາະ. ແຕ່ຫາກວ່າບໍ່ຢາກໃສ່ ເຮົາຢາກຈະຕອບເອງເນາະ, ໃຫ້ກົດລົບນີ້ອອກໄປ, ມີແຕ່ຄຳຖາມທັກທາຍສະບາຍດີກໍໄດ້ເນາະ. ຫຼັງຈາກນັ້ນໃຫ້ກົດບັນທຶກໄດ້ເລີຍ. ຫຼັງຈາກກົດບັນທຶກແລ້ວເລື່ອນລົງມາເນາະ, ພວກນີ້ນີ້ນະ ໂຕນີ້ນີ້ ຫຼັງຈາກນັ້ນເຮົາມາສ້າງກຸ່ມເປົ້າໝາຍແນວກົດດິນສໍໂຕນີ້ເນາະ, ເພື່ອວ່າຈະປ່ຽນກຸ່ມເປົ້າໝາຍ ແລະ ຈະສ້າງກຸ່ມເປົ້າໝາຍໃໝ່ເນາະ. ເຮົາຈະເຮັດຢູ່ນີ້ກໍໄດ້ ຫຼືວ່າບໍ່ຊັ້ນກໍໃຫ້ລົງມາຄຳວ່າສ້າງໂຕໃໝ່ເລີຍ. ເຮົາແນະນຳວ່າໃຫ້ສ້າງໂຕໃໝ່ ເພາະວ່າຫຼັງຈາກທີ່ເຮົາສ້າງໄປຫັ້ນນະ ມັນຈະມີກຸ່ມເປົ້າໝາຍເນາະ ທີ່ວ່າເຮົາເຄີຍສ້າງມາປະໆໄວ້ຫຼາຍໆອັນ, ແລ້ວເວລາທີ່ມື້ຕໍ່ໄປເຮົາຢາກຈະຍິງ ເຮົາກໍມາເລືອກເອົາກຸ່ມເປົ້າໝາຍທີ່ເຮົາເຄີຍຕັ້ງໄວ້ກໍໄດ້ເນາະ. ເຮົາຈະສ້າງໃໝ່, ສົມມຸດວ່າເຮົາຈະສ້າງໃໝ່ ເຮົາກົດສ້າງໄດ້ເລີຍເນາະ. ສົມມຸດວ່າໂຕນີ້ນີ້ເຮົາຢາກຈະເຮັດວ່າເປັນອັນກຸ່ມເປົ້າໝາຍຂໍ້ຄວາມໃໝ່ວ່າຊັ້ນຊະເນາະ. ອາຍຸນີ້ເຮົາກຳນົດແຕ່ 18 ປີ ຫາ 45 ປີ, ກໍລະນີທີ່ເຮົາຢາກຈະກຳນົດກຸ່ມເປົ້າໝາຍສ່ຳນີ້ ເຮົາຈະຍິງໄປທັງໝົດເລີຍ ບໍ່ຈຳແນກຊາຍຫຼືຍິງເນາະ. ທີນີ້ມັນເປັນນະຄອນຫຼວງວຽງຈັນເນາະ, ມັນເປັນສະເພາະນະຄອນຫຼວງວຽງຈັນ. ຖ້າເຮົາຢາກຈະຍິງທົ່ວລາວ ໃຫ້ເຮົາຄລິກໂຕນີ້ ແລ້ວກໍປ່ຽນ ຂຽນພາສາລາວໃສ່ ຂຽນປະເທດລາວໃສ່ໄດ້ເລີຍເນາະ. ເນາະ ມັນຈະເດັ້ງໄປທີ່ປະເທດລາວເນາະ. ແລ້ວເຮົາຢາກຈະປັກໝຸດຢູ່ບ່ອນໃດ ເຮົາຄລິກໂຕນີ້ໄປປັກໝຸດໃສ່ໄດ້ເລີຍເນາະ. ຕໍ່ມາເຮົາເລື່ອນລົງມາ ບັດນີ້ເຮົາ ອັນນີ້ມັນເປັນລັກສະນະຄວາມສົນໃຈເນາະ. ຖ້າເຮົາຢາກຈະຄລິກຄວາມສົນໃຈນີ້ ຢາກຈະຍິງໄປຫາຄົນທີ່ມີຄວາມສົນໃຈແບບໃດ ເຮົາກໍຄລິກເລີຍ. ສົມມຸດວ່າຈະຄລິກໄປທີ່ຜູ້ທີ່ມີຄວາມສົນໃຈກ່ຽວກັບການຊັອບປິງອອນລາຍເນາະ ແລ້ວກໍຜູ້ທີ່ເປັນການສະໝຸນໄພກໍແລ້ວແຕ່ ຫຼືຖ້າເຮົາຄລິກບໍ່ໄດ້ ໃຫ້ເຮົາຄລິກເຂົ້າໄປທີ່ນີ້ ແລ້ວຄລິກເບິ່ງເນາະ ຄວາມສົນໃຈນີ້ມີຫຍັງແດ່ ແລ້ວເຮົາກໍຕິກເອົາ ພວກນີ້ນະເນາະ ເລື່ອນລົງມາແລ້ວກໍຕິກເອົາ ຕິກເອົາເນາະ. ຄວາມງາມບໍ ພວກນີ້ກໍຕິກເອົາເນາະ. ແຕ່ຖ້າຫາກວ່າຜູ້ໃດຄິດອອກເນາະ ຫຼືວ່າຢາກຈະຍິງໄປຫາຄົນເປົ້າໝາຍໃດເນາະ ໃຫ້ມັນເລິກເຊິ່ງວ່າ ຂ້ອຍຈະຍິງໄປຫາພວກນີ້ ກໍພິມເຂົ້າໄປເລີຍ. ສົມມຸດວ່າເຄື່ອງສຳອາງ ມັນຈະເປັນພວກຜູ້ທີ່ມີຄວາມສົນໃຈກ່ຽວກັບຄວາມງາມເນາະ ພິມຄວາມງາມເຂົ້າໄປເລີຍ ມັນຈະເປັນແບບນີ້. ແລະ ຖ້າຫາກວ່າຜູ້ໃດທີ່ວ່າຍິງໄປການສຶກສາ ການຮ່ຳຮຽນ ກໍຈະເປັນພວກທີ່ມີຄວາມສົນໃຈກ່ຽວກັບຄວາມຮູ້ ແມ່ນບໍ່ເນາະ? ໃຫ້ເຮົາຄລິກເຂົ້າໄປເລີຍນີ້ ກໍຈະເປັນຄວາມຮູ້ນີ້ ຄວາມຮັກອີ່ຫຍັງຢູ່ນີ້. ທີນີ້ເຮົາແນະນຳວ່າໃຫ້ເລືອກປະມານ 7 ຫາ 10 ກຸ່ມເປົ້າໝາຍພໍແລ້ວເນາະ. ຖ້າເຮົາເລືອກຫຼາຍ ມັນອາດຈະວົງກວ້າງແດ່ ໂຄສະນາຂອງເຮົາກໍຈະແພງຂຶ້ນ. ຖ້າເຮົາຍິງບໍ່ຖືກກຸ່ມເປົ້າໝາຍຫັ້ນນະ ຄ່າໂຄສະນາເຮົາຈະແພງ. ຫຼັງຈາກນັ້ນໃຫ້ເຮົາກົດບັນທຶກກຸ່ມເປົ້າໝາຍໄດ້ເລີຍເນາະ. ຫຼັງຈາກເຮົາບັນທຶກກຸ່ມເປົ້າໝາຍໄດ້ແລ້ວ ບາດນີ້ເຮົາເລື່ອນລົງມາເນາະ ມັນຈະມີ ເບິ່ງກ່ອນນີ້ ຂໍ້ຄວາມໃໝ່ນີ້ທີ່ເຮົາສ້າງມາເມື່ອກີ້ 8 ຫາ 45 ປີ ມີຄວາມສົນໃຈກ່ຽວກັບຄວາມງາມ, ສະໝຸນໄພ, ຊັອບປິງອອນລາຍ ແລະ ຄວາມຮູ້. ທີນີ້ເຮົາເລື່ອນລົງມາແລ້ວ ເຮົາກຳນົດກຸ່ມເປົ້າໝາຍເລີຍ ກຳນົດໄລຍະເວລາເນາະ ວ່າເຮົາຈະຍິງຈັກມື້. ທີນີ້ເຮົາສາມາດປ່ຽນໄດ້ເລີຍ. ສົມມຸດວ່າເລກ 3 ນີ້ ເຮົາຈະປ່ຽນເປັນເລກ 5 ສະແດງວ່າງົບໂຕນີ້ນີ້ ເຮົາຈະຍິງໄປ 5 ມື້ເນາະ. ເນາະ ແລ້ວເຮົາກໍມາປ່ຽນຈຳນວນເງິນວ່າເຮົາຈະໃສ່ຈັກມື້ ໃນ 5 ມື້ນີ້ເຮົາຈະໃສ່ຈັກຫຼຽນເນາະ. ເຮົາສາມາດເລື່ອນຈັ່ງຊີ້ໄດ້ເນາະ. ສົມມຸດວ່າ 15 ຫຼຽນ ກໍສະແດງມື້ລະ 3 ຫຼຽນທີ່ມັນກິນເນາະ. ແລ້ວທີນີ້ເຮົາຕິກເຂົ້າມາເລີຍເນາະ ຕິກເຂົ້າມາເລີຍ ແລ້ວກໍເຮົາຈະໃຫ້ໂຄສະນານີ້ມັນໄປໂຜ່ຢູ່ບ່ອນໃດ ເຮົາຈະໃຫ້ມັນແລ່ນແຕ່ໜ້າຟີດຢ່າງດຽວ ກໍຕິກອອກພວກສອງໂຕນີ້ເນາະ. ສຳລັບຜູ້ໃດທີ່ເຄີຍຜູກບັດແລ້ວ ມັນຈະມີບັດຢູ່ນີ້ເນາະ. ສຳລັບຜູ້ໃດທີ່ວ່າຍັງບໍ່ເຄີຍຜູກບັດຈັກເທື່ອ ມັນຈະຕ້ອງໃຫ້ໄປຜູກບັດກ່ອນເນາະ. ເພາະສະນັ້ນ ຮອດໜ້າຕ່າງສຸດທ້າຍນີ້ ມັນຈະມີຄຳວ່າເພີ່ມຂໍ້ມູນການຊຳລະເງິນ ເພີ່ມວິທີການຊຳລະເງິນເນາະ ໃຫ້ເຮົາຄລິກເຂົ້າໄປເລີຍ. ແຕ່ໂຕນີ້ຄູຈອຍມີແລ້ວເນາະ ເຄີຍຜູກແລ້ວ ມັນກໍມີເນາະ. ຖ້າວ່າຜູ້ໃດບໍ່ທັນຜູກ ໃຫ້ກົດທີ່ເພີ່ມວິທີການຊຳລະເງິນຫັ້ນ ມັນຈະເປັນລັກສະນະແບບນີ້ເນາະ. ມັນຈະເປັນຂຶ້ນລັກສະນະແບບນີ້ ໃຫ້ກົດຖັດໄປໄດ້ເລີຍເນາະ. ແລ້ວເຮົາກໍຜູກເລີຍ ຜູກບັດຕົວເອງເນາະ. ແຕ່ວ່າຖ້າຜູ້ໃດໃຊ້ມາສເຕີກາດນະ ກ່ອນທີ່ຈະບັນທຶກນີ້ ໃຫ້ເຂົ້າໄປເປີດບັດກ່ອນ ແລະ ບັດຕົວນັ້ນຕ້ອງມີເງິນ ເພື່ອໄວ້ໃຫ້ມັນທົດສອບກ່ອນເນາະ. ຫຼັງຈາກບັນທຶກສຳເລັດແລ້ວເນາະ ທຸກຢ່າງເຮົາກໍຕ້ອງກວດຄືນວ່າມັນໂອເຄບໍ່ ການຕັ້ງຄ່າທຸກຢ່າງໂອເຄແລ້ວລະບໍ່. ຫຼັງຈາກນັ້ນໃຫ້ກົດໂປຣໂມດເລີຍ. ຫຼັງຈາກທີ່ເຮົາກົດໂປຣໂມດນີ້ເລີຍ ມັນຈະກວດສອບພາຍໃນ 24 ຊົ່ວໂມງເນາະ ວ່າໂຄສະນານີ້ເຮົາຖືກຕາມກົດນະໂຍບາຍຂອງເຟສບຸກຫຼືບໍ່. ຖ້າມັນຖືກແລ້ວ ມັນກໍຈະອະນຸມັດ ແລ້ວແອັດໂຄສະນາຂອງເຮົາກໍຈະເລີ່ມແລ່ນໄປເນາະ. ສຳລັບຄລິບວິດີໂອນີ້ເປັນການຍິງແອັດແບບໜ້າເພຈເລີຍ ຍິງທີ່ໜ້າເພຈເນາະ. ສຳລັບຜູ້ໃດທີ່ມີຄວາມສົນໃຈ ຢາກຈະຮຽນໂຕຕໍ່ໂຕ ກໍສາມາດທີ່ຈະເຂົ້າມາຮຽນໄດ້ເນາະ. ດຽວຄູຈະສອນທຸກໆຂັ້ນຕອນໄປ. ອັນນີ້ອາດຈະລັດໄປແດ່ໜ້ອຍໜຶ່ງເນາະ. ສຳລັບຜູ້ໃດທີ່ວ່າມີຄຳຖາມ ຢາກຈະຖາມຕົວໃດ ກໍສາມາດທີ່ຈະທັກຫາໄດ້ ຫຼືວ່າຖາມໄດ້ເນາະ. ສຳລັບຜູ້ໃດທີ່ມີຄວາມສົນໃຈກ່ຽວກັບຢາກຮຽນວ່າຕ້ອງເຮັດແນວໃດເພື່ອໃຫ້ໄດ້ຜົນລັບແບບໃດນັ້ນ ແມ່ນຕິດຕໍ່ຫາຄູຈອຍ ດຽວຄູຈອຍຈະສອນຕາມທີລະສະເຕັບໃຫ້ເນາະ. ສຳລັບຄລິບວິດີໂອນີ້ກໍຈະໝົດພຽງເທົ່ານີ້ເນາະ. ຂໍຂອບໃຈ, ພົບກັນໃໝ່ໃນຄລິບຕໍ່ໆໄປ. ຂໍຂອບໃຈ.